ພ້ອມກັນ. ພິທີໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ໂດຍການເຂົ້າຮ່ວມຂອງທ່ານ ແພງສະຫວັດ ເລືອງຄຳມາ ຮອງເຈົ້າເມືອງເມືອງຍົມມະລາດ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ມີບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ຄະນະກຳມະການຈັດງານ, ແຂກຖືກເຊີນ, ນັກກິລາສີພາຍເຮືອຊ່ວງ, ພໍ່ຄ້າຊາວຂາຍ, ສື່ມວນຊົນ, ຕະຫຼອດຮອດພໍ່ແມ່ປະຊາຊົນ, ນັກທຸລະກິດ, ຜູ້ປະກອບການຫ້າງຮ້ານເຂົ້າຮ່ວມ. ການຈັດງານໃນຄັ້ງນີ້ ເພື່ອເປັນການອະນຸລັກຮັກສາໄວ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ທັງເປັນການສົ່ງເສີມກິລາຊ່ວງເຮືອເທິງໜ້ານ້ຳ, ທັງເປັນການເຕົ້າໂຮມຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ ໃຫ້ເປັນປຶກແຜ່ນແໜ້ນໜາ ແລະ ສົ່ງເສີມການທ່ອງທ່ຽວພາຍໃນເມືອງ, ພ້ອມທັງເປັນການສ້າງເງື່ອນໄຂໃຫ້ກັບປະຊາຊົນ, ພໍ່ຄ້າ, ແມ່ຄ້າຊາວຂາຍ ໄດ້ນຳເອົາສິນຄ້າ ແລະ ຜະລິດຕະພັນຂອງຕົນ ມາແລກປ່ຽນຊື້ຂາຍພາຍໃນງານບຸນ ເພື່ອສ້າງລາຍຮັບໃຫ້ກັບທຸລະກິດຄອບຄົວຂອງຕົນເອງ ໃຫ້ມີລາຍຮັບເພີ່ມຂຶ້ນ. ການຈັດງານແຂ່ງຂັນເຮືອຊ່ວງໃນຄັ້ງນີ້ ເປັນການແຂ່ງຂັນເຮືອຊ່ວງປະເພດ 12 ສີພາຍ, ປະເພດຊາຍ ແບບເປີດກວ້າງທົ່ວໄປ, ມີເຮືອເຂົ້າຮ່ວມແຂ່ງຂັນທັງໝົດ 12 ລຳ, ຜ່ານການແຂ່ງຂັນເປັນເວລາ 2 ວັນ. ການແຂ່ງຂັນເຮືອປະເພນີ ປະເພດ 12 ສີພາຍ ປະເພດຊາຍ, ລາງວັນທີ 1 ໄດ້ແກ່ເຮືອເທບທິດາໄຫຼຄຳ ຈາກບ້ານນາທານ ເມືອງມະຫາໄຊ ໄດ້ຮັບລາງວັນເງິນສົດ 5 ລ້ານກີບ ພ້ອມຂັນໜຶ່ງໜ່ວຍ. ອັນດັບທີ 2 ເຮືອເຈົ້າພໍ່ຖ້ຳເສື້ອ ຈາກບ້ານນາກະຕັງ ເມືອງຍົມມະລາດ ໄດ້ຮັບເງິນລາງວັນ 3 ລ້ານກີບ ແລະ ອັນດັບທີ 3 ຮ່ວມປະກອບມີເຮືອເທບທິດາຄຳໜຶ່ງ ແລະ ເຮືອເຈົ້າພໍ່ພູໝໍ້ ໄດ້ຮັບເງິນລາງວັນ 2 ລ້ານກີບ, ເປັນກຽດມອບຂັນລາງວັນໂດຍພັນໂທ ຄຳອ່ອນ ອຸດົມສິງ ຄະນະຫົວໜ້າຫ້ອງການ. ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີຜ່ານມາວ່າ, ມາຮອດປີນີ້ກໍແມ່ນປີມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ເຊິ່ງໃນໄລຍະຜ່ານມາແມ່ນມີການຊີ້ນຳນຳພາ ແລະ ການປະກອບສ່ວນຢ່າງຕັ້ງໜ້າຂອງທຸກພາກສ່ວນອົງການປົກຄອງພວກເຮົາ ຈຶ່ງສາມາດຍາດໄດ້ຜົນງານພົ້ນເດັ່ນບາງດ້ານ ເປັນຕົ້ນ ລວມຍອດຜະລິດຕະພັນພາຍໃນເພີ່ມຂຶ້ນສະເລ່ຍ 5.34 ສ່ວນຮ້ອຍຕໍ່ປີ, ໂຄງປະກອບເສດຖະກິດມີການຫັນປ່ຽນໄປຕາມທິດກຳນົດ. ປັດຈຸບັນເຮົາກຽມເຂົ້າສູ່ກອງປະຊຸມໃຫຍ່ຜູ້ແທນສະມາຊິກພັກທົ່ວປະເທດຄັ້ງທີ 12 ທີ່ຈະມາເຖິງໃນຕໍ່ໜ້ານີ້. ອັນສຳຄັນໃນມໍ່ໆນີ້ກໍແມ່ນການກ້າວເຂົ້າສູ່ບັນຍາກາດກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນຂອງເຮົາຄັ້ງທີ 8 ທີ່ຈະໄຂຂຶ້ນໃນທ້າຍເດືອນກັນຍາປີ 2025. ຂ້າພະເຈົ້າໃນນາມເຈົ້າຄອງນະຄອນຫຼວງວຽງຈັນ ໂດຍໄດ້ຮັບຄວາມໄວ້ເນື້ອເຊື່ອໃຈ ແລະ ກະໄດ້ຮັບການມອບໝາຍຈາກສູນກາງພັກ, ຈາກລັດຖະບານ ກໍຄືສະພາປະຊາຊົນນະຄອນຫຼວງວຽງຈັນ ໃຫ້ນຳພາຄຸ້ມຄອງຮ່ວມກັບໝູ່ຄະນະສະມາຊິກອົງການປົກຄອງ ເພື່ອເຮັດໜ້າທີ່ໃນການຜັນຂະຫຍາຍມະຕິ 7 ຂອງອົງຄະນະພັກນະຄອນຫຼວງວຽງຈັນຂອງເຮົາ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນພັດທະນາເສດຖະກິດສັງຄົມ 5 ປີເທື່ອທີ 9 ຂອງນະຄອນຫຼວງວຽງຈັນ ນັບແຕ່ປີ 2021 ຫາ 2025 ເຊິ່ງວ່າມາຮອດປີນີ້ກໍແມ່ນປີມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາທີ່ສະຂອງ 5 ປີຄັ້ງທີ 9 ຍ້ອນມີພັກນຳພາໃນການຊີ້ນຳນຳພາ ແລະ ກະການປະກອບສ່ວນຂອງທຸກພາກສ່ວນອົງການປົກຄອງຂອງເຮົາ ກະສາມາດສູ້ຊົນປະຕິບັດແຜນພັດທະນາ ແຜນງານທີ່ຄະນະແຜນງານສູນກາງພັກ ກໍຄືອົງຄະນະພັກນະຄອນຫຼວງວຽງຈັນຂອງເຮົາກຳນົດໄວ້ໃນການປັບປຸງ ເປັນຕົ້ນ ອັນພົ້ນເດັ່ນອັນທີໜຶ່ງກໍແມ່ນລວມຍອດຜະລິດຕະພັນພາຍໃນຂອງພວກເຮົານີ້ສະເລ່ຍເພີ່ມຂຶ້ນ 5.34 ເປີເຊັນຕໍ່ປີ. ໃນໂຄງປະກອບເສດຖະກິດກໍມີການຜັນປ່ຽນໄປຕາມທິດທີ່ກຳນົດ, ເຊິ່ງໃນນັ້ນກໍຖືວ່າທາງດ້ານຂົງເຂດການບໍລິການກໍຖືວ່າມີທ່າອ່ຽງຂະຫຍາຍຕົວ, ກໍມີທ່າອ່ຽງເພີ່ມຂຶ້ນ. ສຳລັບດ້ານກະສິກຳ ແລະ ກະອຸດສາຫະກຳນີ້ກະຍັງມີລັກສະນະຄົງທີ່ ຫຼືວ່າມີລັກສະນະຫຼຸດລົງເລັກນ້ອຍ. ສຳຄັນການຄຸ້ມຄອງລາຍຮັບລາຍຈ່າຍງົບປະມານຂອງເຮົານີ້ກະແມ່ນຢູ່ໃນລະດັບທີ່ປະຢັດມັດທະຍັດ, ເຮັດໃຫ້ການຄຸ້ມຄອງການເກັບລາຍຮັບນີ້ມີລັກສະນະພົ້ນເດັ່ນ, ເຖິງວ່າມີປະສົບຜົນຫຍຸ້ງຍາກ, ແຕ່ພວກເຮົາກໍສາມາດບັນລຸຕາມແຜນ, ພ້ອມກັນສາມາດປະຕິບັດແຜນງານຕ່າງໆໄດ້. ພື້ນຖານໂຄງລ່າງຂອງເຮົາກໍໃນຕົວເມືອງນີ້ກໍໄດ້ຮັບການແກ້ໄຂເປັນສ່ວນໃຫຍ່, ເຊິ່ງໃນຊຸມປີຜ່ານມານີ້ ພວກເຮົາກໍໄດ້ມີການຈັດສັນງົບປະມານເປັນລິຂະສິດ ແລະ ຮ່ວມມືກັບກະຊວງປ້ອງກັນປະເທດ, ໃນການປັບປຸງບູລະນະທາງຮ່ອມທາງຊອຍຕ່າງໆ ແລະ ກໍລວມທັງການຈັດແຜນ ປັດຈຸບັນຖືວ່າກໍກວມເອົາຢູ່ 85% ກໍຈະເປັນທາງເບຕົງແດ່ ເປັນທາງປູຢາງແດ່ ຖືວ່າຮັບປະກັນການໃຊ້ງານຕະຫຼອດປີໃຫ້ແກ່ປະຊາຊົນ. ການປະດັບປະດາຕົວເມືອງ, ການອຳນວຍຄວາມສະດວກການສັນຈອນ ຫຼືວ່າການປັບປຸງໄຟແສງສະຫວ່າງຕົວເມືອງຂອງເຮົາກໍໄດ້ດຳເນີນໄປ. ນະຄອນຫຼວງອາຊຽນກໍຄືບັນດານະຄອນໃນໂລກ. ສຳລັບການຜະລິດອຸດສາຫະກຳຖືວ່າຂະຫຍາຍຕົວໃນລະດັບດີສົມຄວນ, ຫົວໜ່ວຍອຸດສາຫະກຳປຸງແຕ່ງ ແລະ ຫັດຖະກຳກໍຂະຫຍາຍຕົວ, ເຊິ່ງສາມາດຜະລິດສິນຄ້າໄດ້ 906 ລາຍການ ແລະ ສາມາດທົດແທນການນຳເຂົ້າໄດ້ 38 ລາຍການ. ການສົ່ງເສີມການທ່ອງທ່ຽວອັນພົ້ນເດັ່ນ ແມ່ນໄດ້ຮັບລາງວັນເມືອງທ່ອງທ່ຽວອາຊຽນ ແລະ ເມືອງວັດທະນະທຳອາຊຽນ. ພ້ອມນີ້ກໍມີນັກທ່ອງທ່ຽວເພີ່ມຂຶ້ນສະເລ່ຍເກືອບ 5 ລ້ານເທື່ອຄົນ ແລະ ມີເງິນໝູນວຽນຫຼາຍກວ່າ 1 ຕື້ໂດລາສະຫະລັດ. ໃນໄລຍະ 5 ປີຜ່ານມາ, ນະຄອນຫຼວງວຽງຈັນຍັງໄດ້ເອົາໃຈໃສ່ໃນການແກ້ໄຂຄວາມທຸກຍາກ, ໂດຍແນໃສ່ພັດທະນາກະສິກຳຮອບດ້ານເປັນກົກ, ເຊິ່ງສາມາດສ້າງຕັ້ງກຸ່ມການຜະລິດໄດ້ 37 ກຸ່ມ ແລະ ຍົກລະດັບໄດ້ໜຶ່ງສະຫະກອນ, ເຮັດໃຫ້ທົ່ວນະຄອນຫຼວງວຽງຈັນສາມາດລົບລ້າງເມືອງ ແລະ ບ້ານທຸກຍາກໄດ້ທັງໝົດ. ນອກຈາກນີ້, ການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຕາມເຂດສະຫງວນຕ່າງໆ ກໍໄດ້ຖືກຈັດຕັ້ງປະຕິບັດ, ໂດຍສະເພາະຖະໜົນລ້ານຊ້າງ, ຖະໜົນສຸພານຸວົງ, ຖະໜົນໄກສອນພົມວິຫານ ແລະ ປັດຈຸບັນກຳລັງສະເໜີລັດຖະບານເພື່ອປັບປຸງລະດັບຄວາມສູງຂອງອາຄານໃນເຂດແຕ່ທາງໂຄ້ງທາດຂາວ ຫາຖະໜົນຄູວຽງ ແລະ ເຂດບຶງທາດຫຼວງ. ອອກແຈ້ງການເພີ່ມທະວີຄວາມເຂັ້ມງວດ, ຕິດຕາມ, ກວດກາການນຳເຂົ້າ ແລະ ການຈຳໜ່າຍສິນຄ້າປະເພດໄຂ່ໄກ່, ໂດຍສະເພາະເຖິງພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງວຽງຈັນໃນຂອບເຂດທົ່ວປະເທດ, ໃຫ້ເພີ່ມທະວີຄວາມເຂັ້ມງວດໃນການຈັດຕັ້ງປະຕິບັດ, ຕິດຕາມ, ກວດກາການນຳເຂົ້າ ແລະ ການຈຳໜ່າຍສິນຄ້າ, ໂດຍສະເພາະສິນຄ້າປະເພດໄຂ່ໄກ່ໃນທຸກໆຮູບແບບ, ເພື່ອເປັນການປົກປ້ອງຜູ້ຊົມໃຊ້ ແລະ ສົ່ງເສີມການຜະລິດພາຍໃນ, ເຊິ່ງປັດຈຸບັນເຫັນວ່າຍັງມີການລັກລອບນຳເຂົ້າ ແລະ ຈຳໜ່າຍສິນຄ້າປະເພດໄຂ່ໄກ່ທີ່ບໍ່ຖືກຕ້ອງຕາມລະບຽບກົດໝາຍ ເປັນຈຳນວນຫຼວງຫຼາຍ ຢູ່ໃນບັນດາຫ້າງຮ້ານຂາຍຍົກຂາຍຍ່ອຍ, ຈຶ່ງສົ່ງຜົນກະທົບຕໍ່ຜູ້ຜະລິດພາຍໃນ ແລະ ຫົວໜ່ວຍທຸລະກິດທີ່ເຄື່ອນໄຫວຖືກຕ້ອງ, ສອດຄ່ອງກັບກົດໝາຍ ແລະ ລະບຽບການໂດຍກົງ. ສະນັ້ນ, ເພື່ອເປັນການປົກປ້ອງ ແລະ ສະກັດກັ້ນການລັກລອບນຳເຂົ້າ ແລະ ຈຳໜ່າຍສິນຄ້າປະເພດໄຂ່ໄກ່ທີ່ບໍ່ຖືກຕ້ອງຕາມລະບຽບກົດໝາຍ, ກົມການຄ້າພາຍໃນກະຊວງອຸດສາຫະກຳ ແລະ ການຄ້າ ຈຶ່ງແຈ້ງມາຍັງບັນດາພາກສ່ວນທີ່ກ່ຽວຂ້ອງ ກໍຄື ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງວຽງຈັນ ຊີ້ນຳແຕ່ງຕັ້ງເຈົ້າໜ້າທີ່ກວດກາການຄ້າ ໂດຍສົມທົບກັບຂະແໜງການທີ່ກ່ຽວຂ້ອງ ທີ່ເຫັນວ່າມີຄວາມຈຳເປັນ ລົງຕິດຕາມ, ກວດກາ ທີ່ບໍ່ຖືກຕ້ອງກັບກົດໝາຍ ແລະ ລະບຽບການ, ບັນດາຫ້າງຮ້ານຂາຍຍົກຂາຍຍ່ອຍ ຕາມສິດ ແລະ ພາລະບົດບາດຂອງຕົນຢ່າງເຂັ້ມງວດ. ຖ້າພົບເຫັນການນຳເຂົ້າສິນຄ້າທີ່ບໍ່ຖືກຕ້ອງຕາມລະບຽບການ, ບໍ່ໄດ້ຮັບອະນຸຍາດຈາກພາກສ່ວນທີ່ກ່ຽວຂ້ອງ, ແມ່ນໃຫ້ປະຕິບັດ ແລະ ໃຊ້ມາດຕະການຕໍ່ຜູ້ລະເມີດ ຕາມຂໍ້ຕົກລົງສະບັບເລກທີ 0019/ອຄ ກຄພນ ລົງວັນທີ 6 ມັງກອນ 2025 ຢ່າງເຂັ້ມງວດ. ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງວຽງຈັນ ສົມທົບກັບຂະແໜງການທີ່ກ່ຽວຂ້ອງ ຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ ແລະ ມີປະສິດທິຜົນ. ຈາກນັ້ນ, ໃຫ້ລາຍງານຜົນການຈັດຕັ້ງປະຕິບັດມາຍັງກົມການຄ້າພາຍໃນຊາບ ເປັນແຕ່ລະໄລຍະ. ພິທີຈັດຂຶ້ນໃນວັນທີ 9 ກັນຍາ 2025 ທີ່ສູນຝຶກວິຊາຊີບຄົນຫູໜວກມືແຫ່ງຄວາມຫວັງ ຕັ້ງຢູ່ບ້ານໜອງບົວ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສິລະປະກອນ ພົມມະໄຊສີ ຮັກສາການເຈົ້າເມືອງໄຊທານີ, ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການສູນຝຶກວິຊາຊີບຄົນຫູໜວກມືແຫ່ງຄວາມຫວັງ, ມີຜູ້ຕາງໜ້າຈາກສະຖາບັນພັດທະນາອາຊີວະສຶກສາ, ສູນບໍລິການຄົນພິການ, ສະມາຄົມຄົນພິການແຫ່ງຊາດລາວ, ສະມາຄົມຄົນຫູໜວກລາວ, ພ້ອມດ້ວຍຄູອາຈານ ແລະ ນັກຮຽນ, ນັກສຶກສາເຂົ້າຮ່ວມ. ທ່ານນາງ ໂສພາພອນ ເຮືອງລິດ ກ່າວວ່າ, ສູນຝຶກວິຊາຊີບຄົນຫູໜວກມືແຫ່ງຄວາມຫວັງ ແມ່ນໄດ້ເລີ່ມກໍ່ສ້າງໃນປີ 2024 ເປັນຕົ້ນມາ ແລະ ປັດຈຸບັນກໍມີຄວາມພ້ອມໃນການເປີດການຮຽນການສອນແລ້ວ, ຊຶ່ງສູນດັ່ງກ່າວຖືເປັນສູນທີ່ເປີດໂອກາດສ້າງອະນາຄົດໃຫ້ກັບຄົນຫູໜວກ ຫຼື ຜູ້ບົກຜ່ອງທາງການໄດ້ຍິນທົ່ວປະເທດ ໃຫ້ໄດ້ມີວຽກເຮັດງານທຳ ແລະ ເຂົ້າເຖິງການໃຊ້ຊີວິດໃນສັງຄົມ ເພື່ອໃຫ້ເຂົາເຈົ້າໄດ້ຮຽນຮູ້ ແລະ ໃຊ້ຊີວິດຄືຄົນປົກກະຕິທົ່ວໄປ. ເຊິ່ງສູນຝຶກວິຊາຊີບສຳລັບຄົນຫູໜວກໃນປະເທດລາວຍັງບໍ່ທັນມີ. ດ້ວຍເຫດນັ້ນ, ຈຶ່ງໄດ້ເຫັນຄວາມສຳຄັນຂອງວຽກງານດັ່ງກ່າວ ແລະ ໄດ້ກໍ່ຕັ້ງສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງນີ້ຂຶ້ນມາ. ສະບາຍດີ, ຂ້າພະເຈົ້າ ສຸພາພອນ ເຮືອງລິດ ຫຼື ຄູໂສເອງເນາະ. ມື້ນີ້ຂ້າພະເຈົ້າຮູ້ສຶກດີໃຈ ແລະ ຕື່ນເຕັ້ນຫຼາຍທີ່ ກໍເປັນມື້ດີທີ່ຂ້າພະເຈົ້າໄດ້ເປີດສູນຝຶກວິຊາຊີບຄົນຫູໜວກມືແຫ່ງຄວາມຫວັງນີ້ຂຶ້ນ. ເຊິ່ງໃນສູນຂອງພວກເຮົາກໍໄດ້ເປີດຂຶ້ນເປັນຄັ້ງແລກ ແລະ ກະເປັນສູນແລກໃນປະເທດລາວທີ່ເຮັດກ່ຽວກັບວິຊາຊີບສຳລັບຄົນຫູໜວກ. ເຊິ່ງຂ້າພະເຈົ້າກະເຫັນວ່າສຳຄັນຫຼາຍສຳລັບຄົນຫູໜວກທົ່ວປະເທດລາວເນາະ ທີ່ຈະມີວຽກເຮັດງານທຳ ແລະ ກະມີວິຊາຊີບທີ່ດີເຂົ້າກັບສັງຄົມ ໃຫ້ສັງຄົມຍອມຮັບຂະເຈົ້າຫຼາຍຍິ່ງຂຶ້ນ. ສຳລັບສະມາຊິກຂອງພວກເຮົາ ແມ່ນພວກເຮົາມີທັງໝົດຢູ່ 20 ຄົນ ສຳລັບນ້ອງໆຄົນຫູໜວກເນາະ. ເຊິ່ງສຳລັບສະມາຊິກນີ້ກໍຈະມາຈາກຫຼາຍໆແຂວງທົ່ວປະເທດລາວ. ຖ້າພໍ່ແມ່ພີ່ນ້ອງຜູ້ໃດທີ່ມີລູກຫຼານອາຍຸ 15 ປີ ຫາ 30 ປີ ສາມາດສົ່ງລູກຫຼານເຂົ້າມາຮຽນນຳພວກເຮົາໄດ້, ເຂົ້າມາຮຽນຮູ້ພາສາ, ການຂຽນ, ການອ່ານ, ການສື່ສານ, ການໃຊ້ຊີວິດປະຈຳວັນ ວ່າເຮົາຊິໃຊ້ຊີວິດແນວໃດໃຫ້ສັງຄົມໄດ້ຮັບຮູ້ເຮົາຫຼາຍຍິ່ງຂຶ້ນ ແລ້ວກະໄດ້ຮຽນຮູ້ວິຊາຊີບ ບໍ່ວ່າຈະເປັນການຫຍິບປັກຖັກແຊວ, ງານຝີມື, ເສີມສວຍບໍ, ຈະເປັນຄອມພິວເຕີ, IT, ງານສ້ອມແປງສຳລັບຜູ້ຊາຍເນາະ, ຈະເປັນຕັດຜົມ ອີ່ຫຍັງຕ່າງໆ, ພວກເຮົາກໍຈະມີວຽກງານທີ່ເໝາະສົມ, ການປຸງແຕ່ງ ແບບນີ້ເປັນຕົ້ນ. ແລະ ພໍ່ແມ່ຜູ້ໃດທີ່ມີລູກຫຼານທີ່ເປັນຄົນຫູໜວກ ທີ່ບໍ່ສາມາດສື່ສານດ້ວຍຄຳເວົ້າໄດ້, ທີ່ສື່ສານເປັນພາສາມື, ພວກເຮົາກໍຍິນດີທີ່ຈະຮັບລູກຫຼານຂອງທ່ານເຂົ້າມາທີ່ສູນຂອງພວກເຮົາ ໃນການຝຶກວິຊາຊີບ ເພື່ອເຂົາຈະໄດ້ມີອະນາຄົດ ໃນອະນາຄົດ ໃນຕໍ່ໆໄປ ອະນາຄົດທີ່ດີ ເພື່ອບໍ່ເປັນພາລະຂອງຄອບຄົວ ແລະກະພາລະສັງຄົມ ເພື່ອຂະເຈົ້າຈະຮູ້ສຶກວ່າຂະເຈົ້າເປັນສ່ວນໜຶ່ງໃນສັງຄົມ. ແລະກະຂ້າພະເຈົ້າກະຂອບໃຈຫຼາຍໆຄົນເນາະ ທີ່ຊັບພອດຄູໂສເອງ ຕັ້ງແຕ່ຕົ້ນຈົນຮອດປັດຈຸບັນ. ຂອບໃຈຫຼາຍໆເດີ. ຄູໂສກໍຈະພະຍາຍາມເຮັດສ່ວນຂອງຄູໂສໃຫ້ດີທີ່ສຸດ ໃຫ້ກັບສັງຄົມ, ໃຫ້ກັບບັນດາຜູ້ພິການທາງຫູໃນທົ່ວປະເທດລາວ. ໂດຍ ຂອບໃຈຫຼາຍໆ. ໂອກາດນີ້, ພໍ່ໂປໂລ ແລະ ແມ່ສົມສະໜິດ ເຮືອງລິດ ຍັງໄດ້ກ່າວສະແດງຄວາມຍິນດີ ແລະ ດີໃຈໃນການປະສົບຜົນສຳເລັດ, ພ້ອມທັງໃຫ້ສຳພາດກ່ຽວກັບຄວາມຮູ້ສຶກ ແລະ ການເຫັນຄວາມສຳຄັນຂອງສູນແຫ່ງນີ້ວ່າ. ຂ້າພະເຈົ້າຊື່ໂປໂລ ເຮືອງລິດ ແລະກໍຊື່ພັນລະຍາແມ່ນສົມສະໜິດ ເຮືອງລິດ ຊຶ່ງເປັນພໍ່ແມ່ຂອງນາງໂສພາພອນ ເຮືອງລິດ ທີ່ເປັນອຳນວຍການຂອງສູນຝຶກວິຊາຊີບຂອງຄົນພິການ ໂດຍສະເພາະພິການຫູ ແລະ ປາກເນາະ, ຫູໜວກປາກກຶກເນາະ ຄັນຈະເວົ້າລະນະ. ສະນັ້ນມື້ນີ້ກໍດີໃຈທີ່ມີໂອກາດມາຮ່ວມໃນພິທີໃນການເປີດສູນວິຊາຊີບ, ກໍມີລູກມີຫຼານ ນ້ອງນຸ່ງ ອຳນາດການປົກຄອງ ໄດ້ມາຮ່ວມສະແດງຄວາມຊົມຊື່ນຍິນດີໃນມື້ນີ້. ສະນັ້ນພວກຂ້າພະເຈົ້າມາທີ່ນີ້ກໍບໍ່ມີອັນໃດ, ກໍສະແດງຄວາມຮັກຄວາມຍິນດີກັບບັນດາທ່ານທຸກໆທ່ານ. ຄືດິນຕອນນີ້ເນາະ, ດິນຕອນນີ້ກໍເປັນດິນຂອງພໍ່ແມ່ເນາະ, ຂອງພໍ່ແມ່ ແລະ ພໍ່ແມ່ກໍເຮັດການຜະລິດຫຼາຍຢ່າງເນາະ, ເຮັດການຜະລິດຫຼາຍຢ່າງ ໂດຍເຫື່ອ ໂດຍແຮງ ໂດຍກຳລັງເນາະ. ແລະ ໃນຂະນະດຽວກັນ ລູກສາວໂສພາພອນກໍມີຄວາມສົນໃຈ ເພາະວ່າມີພອນສະຫວັນທາງດ້ານຫູໜວກປາກກຶກ ຫຼືວ່າຄົນພິການ ແລ້ວກໍມີຄວາມສົນໃຈຢາກຈະເຮັດໂຮງຮຽນວິຊາຊີບເນາະ, ແລ້ວກໍລົມກັບຜູ້ເປັນພໍ່ເປັນແມ່ ແລ້ວຜູ້ເປັນພໍ່ເປັນແມ່ກໍລົມກັນວ່າ ເອີ ກໍດີເນາະ ເພື່ອໃຫ້ມັນມີໃບໜ້າໃບຕາກັບສັງຄົມ ຊຸມຊົນ, ປະເທດຊາດ, ບ້ານເມືອງ ແລ້ວກໍເຮັດໃຫ້ໃບໜ້າໃບຕາຂອງຄົນພິການຫູໜວກປາກກຶກນີ້ເປັນທີ່ຍອມຮັບຂອງຊຸມຊົນ ຂອງປະຊາຊົນລາວ. ສຳລັບທ່ານໃດທີ່ມີລູກຫຼານບົກຜ່ອງທາງດ້ານການໄດ້ຍິນ ຫຼື ຫູໜວກ ທີ່ຢາກຈະຝຶກວິຊາຊີບໃຫ້ພວກເຂົາເຈົ້າໄດ້ມີວຽກເຮັດງານທຳ, ສາມາດນຳມາສະໝັກກັບສູນດັ່ງກ່າວນີ້ໄດ້ ຫຼື ທ່ານໃດທີ່ສົນໃຈຢາກຈະເປັນສ່ວນໜຶ່ງຂອງການປະກອບສ່ວນສະໜັບສະໜູນໃນການສ້າງສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ກໍສາມາດຕິດຕໍ່ຜ່ານທາງສູນໄດ້. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ໂຮງຮຽນມັດທະຍົມວິຊາຊີບຕົວແບບມິດຕະພາບລາວຫວຽດນາມ ບ້ານສອງເມືອງ ເມືອງໜອງບົກ ແຂວງຄຳມ່ວນ ໂດຍການເຂົ້າຮ່ວມເປັນປະທານຂອງປະລິນຍາເອກ ສຳລານ ພັນຄຳວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະລິນຍາເອກ ແກ້ວອຸດອນ ບຸດສິງຄອນ ຮອງເຈົ້າແຂວງຄຳມ່ວນ, ມີທ່ານ ແສງສະເດັນ ບຸນລາວົງ ວ່າການແທນຫົວໜ້າຫ້ອງການສຶກສາທິການ ແລະ ກິລາແຂວງຄຳມ່ວນ ພ້ອມດ້ວຍບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານຜົນໄດ້ຮັບທີ່ໂຄງການສະໜອງໃຫ້ ເປັນຕົ້ນແມ່ນທາງດ້ານອາຄານສະຖານທີ່, ອຸປະກອນການຮຽນການສອນ ແລະ ທາງດ້ານການຝຶກອົບຮົມຄູ ທັງພາກທິດສະດີ ແລະ ພາກປະຕິບັດຕົວຈິງ, ການໄປທັດສະນະແລກປ່ຽນບົດຮຽນຈາກສາທາລະນະລັດສັງຄົມນິຍົມຫວຽດນາມ ແລະ ການລົງແນະນຳ. ພ້ອມກັນນັ້ນ, ຍັງໄດ້ຮັບຟັງການລາຍງານຂໍ້ຄົງຄ້າງ ແລະ ແຜນຈັດຊື້ໃນການສະໜອງອຸປະກອນງວດສຸດທ້າຍ ແລະ ຂະບວນການດຳເນີນການປິດໂຄງການຢ່າງເປັນທາງການ, ລາຍງານກ່ຽວກັບສະພາບການຈັດຕັ້ງປະຕິບັດການຮຽນການສອນ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ. ໂຄງການກໍ່ສ້າງໂຮງຮຽນມັດທະຍົມວິຊາຊີບຕົວແບບມິດຕະພາບລາວຫວຽດນາມແຫ່ງນີ້ ແມ່ນຂອງຂວັນອັນລ້ຳຄ່າຈາກອະດີດປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ມອບໃຫ້ກັບລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ມອບໃຫ້ກັບກະຊວງສຶກສາທິການ ແລະ ກິລາເປັນຜູ້ຮັບຜິດຊອບໂຄງການກໍ່ສ້າງໂຮງຮຽນແຫ່ງນີ້, ເຊິ່ງໄດ້ຮັບການອະນຸມັດໃນການຈັດຕັ້ງປະຕິບັດການກໍ່ສ້າງ ເລີ່ມແຕ່ເດືອນພະຈິກ 2022 ເຖິງເດືອນທັນວາ 2025. ມາຮອດປັດຈຸບັນ, ໂຄງການກໍ່ສ້າງແມ່ນສຳເລັດແລ້ວ 100% ແລະ ໄດ້ຈັດຕັ້ງການຮຽນການສອນໃນແປດສາຂາອາຊີບ ປະກອບມີ ສາຂາກະສິກຳປູກຝັງ, ສາຂາລ້ຽງສັດ, ສາຂາການຕິດຕັ້ງໄຟຟ້າ, ສາຂາການສ້ອມແປງທົ່ວໄປ, ສາຂາການສ້ອມແປງລົດຈັກ, ສາຂາການປຸງແຕ່ງອາຫານ, ສາຂາເສີມສວຍ ແລະ ສາຂາຕັດຫຍິບ. ເຊິ່ງເລີ່ມແຕ່ສົກປີ 2021 ຫາ 2022 ເປັນຕົ້ນມາ, ງົບປະມານທີ່ນຳໃຊ້ເຂົ້າໃນການກໍ່ສ້າງ ແລະ ຈັດຊື້ອຸປະກອນເຕັກນິກຕ່າງໆ ລວມມູນຄ່າທັງໝົດ 5 ລ້ານໂດລາສະຫະລັດ, ເຊິ່ງໃນນັ້ນລວມມີການກໍ່ສ້າງອາຄານຮຽນ, ຫ້ອງທົດລອງ, ໂຮງຊ່າງສາຍສາມັນ ແລະ ສາຍວິຊາຊີບ, ການຈັດຊື້ອຸປະກອນການຮຽນການສອນ ແລະ ການຝຶກອົບຮົມວິຊາຊີບໃນແປດສາຂາອາຊີບ, ການພັດທະນາຊັບພະຍາກອນມະນຸດ ກໍຄືການຝຶກອົບຮົມຄູທັງສາຍສາມັນ ແລະ ສາຍອາຊີວະສຶກສາ. ໃນພິທີຍັງໄດ້ມີການມອບຂອງທີ່ລະນຶກໃຫ້ກັບທ່ານຮອງລັດຖະມົນຕີ, ທ່ານຫົວໜ້າກົມອາຊີວະສຶກສາ, ຫົວໜ້າກົມສາມັນ, ຜູ້ອຳນວຍການໂຮງຮຽນວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ, ພະນັກງານຄູອາຈານທີ່ມີຜົນງານໄລຍະທີ່ຜ່ານມາ, ໂດຍໃຫ້ກຽດມອບຂອງທ່ານປະລິນຍາເອກ ແກ້ວອຸດອນ ບຸດສິງຄອນ ຮອງເຈົ້າແຂວງຄຳມ່ວນ. ຈາກນັ້ນ, ຄະນະທີ່ເຂົ້າຮ່ວມທັງໝົດຍັງໄດ້ໄປເບິ່ງສະຖານທີ່ຕ່າງໆພາຍໃນໂຮງຮຽນ ແລະ ການແຂ່ງຂັນດັ່ງກ່າວໄດ້ຈັດຂຶ້ນທີ່ເດີ່ນກິລາຂອງແຂວງ ໂດຍການເຂົ້າຮ່ວມຂອງການນຳຂັ້ນແຂວງ ພ້ອມດ້ວຍຄະນະ ແລະ ພະແນກການ, ອົງການ, ກົມກອງອ້ອມຂ້າງແຂວງ ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຮັບຊົມການແຂ່ງຂັນຢ່າງເປັນຂະບວນຟົດຟື້ນ. ການຈັດກິດຈະກຳແຂ່ງຂັນໃນຄັ້ງນີ້ປະກອບມີກິລາບານເຕະທັງໝົດ 20 ທີມ ຄື ລຸ້ນອາວຸໂສມີຫົກທີມ, ລຸ້ນທົ່ວໄປ 14 ທີມ ແລະ ກິລາເປຕັງທັງໝົດ 62 ທີມ, ຍິງ 21 ທີມ. ໃນນີ້ການແຂ່ງຂັນແມ່ນເລີ່ມແຕ່ວັນທີ 22 ສິງຫາ ຫາວັນທີ 7 ກັນຍາ 2025. ຜ່ານການແຂ່ງຂັນຄັດເລືອກໃນໄລຍະຜ່ານມາ, ກິລາບານເຕະລຸ້ນອາວຸໂສໄດ້ຜູ້ຊະນະເລີດທີໜຶ່ງ ໄດ້ແກ່ທີມຂາແຂງເທດສະບານແຂວງ ໄດ້ຮັບລາງວັນ 3 ລ້ານກີບ ພ້ອມຂັນໜຶ່ງໜ່ວຍ. ອັນດັບສອງໄດ້ແກ່ ເມືອງທ່າໂທມ ໄດ້ຮັບລາງວັນ 2 ລ້ານກີບ ອັນດັບສາມໄດ້ແກ່ທີມອາວຸໂສກອງບັນຊາການທະຫານແຂວງ ໄດ້ຮັບລາງວັນ 1,500,000 ກີບ ແລະ ລາງວັນຊົມເຊີຍໄດ້ແກ່ທີມອາວຸໂສຂາແຂງໜຶ່ງ ໄດ້ຮັບລາງວັນ 1,000,000 ກີບ. ກິລາບານເຕະຊາວໜຸ່ມລຸ້ນທົ່ວໄປ ໄດ້ຜູ້ຊະນະເລີດທີໜຶ່ງໄດ້ແກ່ທີມກອງບັນຊາທະຫານແຂວງ ໄດ້ຮັບລາງວັນ 4,000,000 ກີບ ພ້ອມຂັນໜຶ່ງໜ່ວຍ. ອັນດັບສອງໄດ້ແກ່ທີມກອງພັນໃຫຍ່ 101 ໄດ້ຮັບລາງວັນ 3,000,000 ກີບ. ອັນດັບສາມໄດ້ແກ່ທີມຮ້ານສ້ອມແປງ MC ໄດ້ຮັບລາງວັນ 2,000,000 ກີບ ແລະ ລາງວັນຊົມເຊີຍໄດ້ແກ່ທີມຫໍພັກ ໄດ້ຮັບລາງວັນເງິນ 1,000,000 ກີບ. ສຳລັບກິລາເປຕັງຍິງ ລາງວັນຊະນະເລີດໄດ້ແກ່ກອງພັນໃຫຍ່ 101 ໄດ້ຮັບເງິນລາງວັນ 3,000,000 ກີບ ພ້ອມຂັນລາງວັນໜຶ່ງໜ່ວຍ. ລາງວັນທີສອງໄດ້ແກ່ທີມກອງພັນໃຫຍ່ 101 ໄດ້ຮັບເງິນລາງວັນ 2,000,000 ກີບ. ລາງວັນທີສາມໄດ້ແກ່ທີມກອງບັນຊາການປ້ອງກັນຄວາມສະຫງົບ ໄດ້ຮັບເງິນລາງວັນ 1,500,000 ກີບ ແລະ ລາງວັນຊົມເຊີຍໄດ້ແກ່ທີມສະຫະພັນກຳມະບານແຂວງ ໄດ້ຮັບເງິນລາງວັນ 1,000,000 ກີບ. ສ່ວນກິລາເປຕັງຊາຍ ທີມຊະນະເລີດ ລາງວັນທີໜຶ່ງໄດ້ແກ່ທີມກອງພັນໃຫຍ່ 101 ໄດ້ຮັບເງິນລາງວັນ 3,000,000 ກີບ ພ້ອມຂັນລາງວັນໜຶ່ງໜ່ວຍ. ລາງວັນທີສອງໄດ້ແກ່ທີມທະນາຄານສົ່ງເສີມກະສິກຳ ໄດ້ຮັບເງິນ 2,000,000 ກີບ. ລາງວັນທີສາມໄດ້ແກ່ທີມກອງບັນຊາການທະຫານແຂວງ ໄດ້ຮັບເງິນ 1,500,000 ກີບ ແລະ ລາງວັນຊົມເຊີຍໄດ້ແກ່ທີມຮ້ານເຊົ່າໂຕະຕັ່ງຄຳຮັກ ໄດ້ຮັບເງິນສົດ 1,000,000 ກີບ. ໂດຍການຂຶ້ນມອບຮັບ ແລະ ເງິນລາງວັນໃຫ້ກັບທີມກິລາບານເຕະລຸ້ນອາວຸໂສ ຈາກທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງໄຊສົມບູນ ແລະ ຂຶ້ນມອບຮັບລາງວັນໃຫ້ກັບທີມກິລາບານເຕະລຸ້ນທົ່ວໄປ ຈາກທ່ານ ຕົງມົວ ຊົວໂກ້ ຄະນະປະຈຳພັກແຂວງ, ຮອງເຈົ້າແຂວງໄຊສົມບູນ. ຂຶ້ນມອບຂັນກິລາເປຕັງຍິງຈາກທ່ານ ທອງວັນ ທຳມະວົງ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ແລະ ກິລາເປຕັງຊາຍ ຂຶ້ນມອບຈາກທ່ານ ຍົງຢີ ລີເຢວວື ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ພິທີຈັດຂຶ້ນທີ່ໂຮງຮຽນມັດທະຍົມສົມບູນນາວເໜືອ ໂດຍການເຂົ້າຮ່ວມຂອງທ່ານ ຄາລາໂຊ ຫຼຸຍບົວທອງ ເລຂາຄະນະບໍລິຫານງານພັກເມືອງໄຊບູລີ, ທ່ານ ສີວິໄຊ ໃຈແກ້ວ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊບູລີ, ມີຜູ້ບໍລິຫານການສຶກສາໃນທົ່ວເມືອງ, ຄູອາຈານ ແລະ ນັກຮຽນ, ຜູ້ບໍລິຫານການສຶກສາຂັ້ນບ້ານເຂົ້າຮ່ວມ. ທ່ານ ສີວິໄຊ ໃຈແກ້ວ ໄດ້ຜ່ານບົດສະຫຼຸບໂດຍຫຍໍ້ວຽກງານການສຶກສາສົກປີ 2024-2025 ແລະ ແຜນພັດທະນາວຽກງານການສຶກສາ 2025-2026 ຂອງຫ້ອງການສຶກສາທິການ ແລະ ກິລາເມືອງ, ເຊິ່ງທ່ານໄດ້ໃຫ້ຮູ້ວ່າ ທົ່ວເມືອງໄຊບູລີມີພະນັກງານລັດຖະກອນຄູທັງໝົດ 445 ຄົນ, ຍິງ 318 ຄົນ, ພະນັກງານບໍລິຫານຢູ່ຫ້ອງການສຶກສາທິການ ແລະ ກິລາເມືອງມີ 29 ຄົນ, ຍິງ 11 ຄົນ, ສອນຢູ່ໂຮງຮຽນ 416 ຄົນ, ຄູອາສາສະໝັກ 99 ຄົນ, ຍິງ 18 ຄົນ. ບັນຫາທ້າທາຍແມ່ນການປະລະການຮຽນຂອງນັກຮຽນໃນຂັ້ນ ປ.1 ຈາກປີທີ່ຜ່ານມາ ເຫັນວ່າມີທ່າອ່ຽງທີ່ສູງຂຶ້ນ, ໂດຍປະຕິບັດໄດ້ 3.2 ສ່ວນຮ້ອຍ, ຫຼຸດຈາກປີຜ່ານມາ 1.2 ສ່ວນຮ້ອຍ, ເຮັດໃຫ້ອັດຕາການລອດເຫຼືອຂອງນັກຮຽນຊັ້ນປະຖົມຫຼຸດລົງຈາກ 78.6 ສ່ວນຮ້ອຍ ໃນສົກປີ 2023-2024 ມາເປັນ 71.9 ສ່ວນຮ້ອຍ ໃນສົກຮຽນ 2024-2025. ບັນຫາທີ່ທ້າທາຍອີກຢ່າງໜຶ່ງກໍຄື ອັດຕາປະລະການຮຽນຂອງນັກຮຽນຊັ້ນມັດທະຍົມຕອນຕົ້ນໃນທຸກໆແຫ່ງທົ່ວເມືອງ ເຫັນວ່າມີການເພີ່ມຂຶ້ນຫຼາຍ, ເຊິ່ງສະແດງອອກໃນສົກປີ 2023-2024 ປະຕິບັດໄດ້ 13.3 ສ່ວນຮ້ອຍ, ໃນສົກຮຽນ 2024-2025 ແມ່ນ 17 ສ່ວນຮ້ອຍ. ບັນຫາ 16 ຄາດໝາຍທີ່ສະພາຮັບຮອງສາມາດບັນລຸໄດ້ແຕ່ຫົກຄາດໝາຍ, ຍັງບໍ່ບັນລຸ 10 ຄາດໝາຍ, ເຊິ່ງທາງສຶກສາທິການ ແລະ ກິລາເມືອງຈະຕ້ອງໄດ້ສຸມໃສ່ໃນການແກ້ໄຂ. ເຖິງວ່າວຽກງານການສຶກສາທິການ ແລະ ກິລາຢູ່ເມືອງໄຊບູລີຈະໄດ້ພົບກັບບັນຫາສິ່ງທ້າທາຍນານາປະການກໍຕາມ, ແຕ່ກໍຍັງສາມາດຈັດຕັ້ງປະຕິບັດບັນດາສາມແຜນງານໃຫຍ່ຂອງວຽກງານການສຶກສາໄດ້ສຳເລັດໃນຫຼາຍດ້ານ. ພ້ອມນີ້ກໍຍັງໄດ້ວາງທິດທາງແຜນການ 2025-2026 ເຊິ່ງຈະສຸມໃສ່ການແກ້ໄຂການຂາດແຄນຄູສອນ, ການແກ້ໄຂພື້ນຖານໂຄງລ່າງຂອງສະຖານສຶກສາ, ແກ້ໄຂຄຸນນະພາບການສຶກສາໃຫ້ສູງຂຶ້ນ ແລະ ແກ້ໄຂວຽກງານການມີສ່ວນຮ່ວມຂອງຊຸມຊົນຕໍ່ວຽກງານການສຶກສາໃຫ້ຫຼາຍຂຶ້ນກວ່າເກົ່າ. ຕິດພັນກັບສີ່ວຽກຈຸດສຸມຂອງຂະແໜງການສຶກສາຄາດໄວ້ໃນປີ 2025 ຫາ 2029. ໃນວັນທີ 9 ຫາທີ 10 ກັນຍາ 2025 ທີ່ຫ້ອງການສຶກສາທິການ ແລະ ກິລາເມືອງຄຳ ແຂວງຊຽງຂວາງ ໄດ້ຈັດກອງປະຊຸມຜູ້ບໍລິຫານການສຶກສາທິການ ແລະ ກິລາປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂຶ້ນທີ່ສະໂມສອນປົກຄອງເມືອງ ພາຍໃຕ້ເປັນປະທານຂອງທ່ານ ສີວາດ ໄມປັນຍາ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຄຳ ໂດຍການເຂົ້າຮ່ວມຂອງທ່ານ ຄຳແສງ ໄທລະທົມ ຄະນະປະຈຳພັກເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ມີທ່ານ ບຸນຄົງ ດວງພະວັນ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຜູ້ບໍລິຫານການສຶກສາ ຕະຫຼອດຮອດພະນັກງານ ແລະ ຄູອາຈານອ້ອມຂ້າງເມືອງເຂົ້າຮ່ວມ. ທ່ານ ພຸດສະດີ ດວງພາສີ ຫົວໜ້າໜ່ວຍງານບໍລິຫານສະຖິຕິແຜນການ ຫ້ອງການສຶກສາທິການ ແລະ ກິລາເມືອງຄຳ ໄດ້ຂຶ້ນຜ່ານຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາສຶກສາ ແລະ ກິລາປະຈຳສົກຮຽນ 2024-2025 ແລະ ວາງທິດທາງແຜນການໃນສົກປີ 2025-2026 ໃຫ້ຮູ້ວ່າ ໃນສົກຮຽນທ້າຍສະໄໝຂອງການຈັດຕັ້ງປະຕິບັດແຜນພັດທະນາຂະແໜງການສຶກສາ ແລະ ກິລາ 5 ປີ ຄັ້ງທີ 9 2021 ຫາ 2025 ການພັດທະນາວຽກງານການສຶກສາ, ວິທະຍາສາດ ແລະ ກິລາ ໄດ້ມີການປັບປຸງດີຂຶ້ນ, ເຮັດໃຫ້ສະຖານການສຶກສາທຸກແຫ່ງພາຍໃນເມືອງສາມາດຈັດຕັ້ງການຮຽນການສອນໄດ້ເປັນປົກກະຕິ, ໂດຍການສຸມໃສ່ການຂະຫຍາຍຕາໜ່າງການສຶກສາໄປສູ່ເຂດຫ່າງໄກສອກຫຼີກ, ບ່ອນທີ່ມີຊຸມຊົນແໜ້ນໜາທີ່ມີຄວາມຈຳເປັນໃນກຸ່ມເປົ້າໝາຍຮຽນສຶກສາຕໍ່ເນື່ອງ ແລະ ລະດົມນັກຮຽນປະລະການຮຽນກັບຄືນເຂົ້າຮຽນຢູ່ນອກໂຮງຮຽນ ແລະ ປັບປຸງຜູ້ບໍລິຫານໂຮງຮຽນໄດ້ຮັບການຝຶກອົບຮົມການຄຸ້ມຄອງບໍລິຫານໂຮງຮຽນສາມັນ, ອົບຮົມວິທີສອນວິຊາພາສາລາວໃຫ້ແກ່ຄູສອນຫ້ອງກຽມ, ຄູສອນຊັ້ນປະຖົມປີທີ 1 ປີທີ 2, ອົບຮົມການນຳໃຊ້ຄູ່ມືຄູ ແລະ ປຶ້ມແບບຮຽນສະບັບປັບປຸງໃຫ້ຄູສອນຂັ້ນຮຽນ ປ.5, ອົບຮົມວຽກງານນິເທດພາຍໃນໃຫ້ຜູ້ບໍລິຫານໂຮງຮຽນ, ຜູ້ເຮັດວຽກງານນິເທດພາຍໃນ ເພື່ອພັດທະນາວິຊາຊີບຄູແບບຕໍ່ເນື່ອງ, ສ້າງນັກຮຽນເກັ່ງໃນທຸກຊັ້ນ, ທຸກຂັ້ນຕາມຂໍ້ກຳນົດ, ຍົກສູງປະສິດທິພາບໃນການຄຸ້ມຄອງບໍລິຫານການສຶກສາ ແລະ ກິລາ ເຊັ່ນ ການຈັດສັນ ແລະ ຊັບຊ້ອນຄູໃຫ້ມີຄວາມສະເໝີພາບ, ຊຸກຍູ້ຂະບວນການຫຼິ້ນກິລາປະເພດຕ່າງໆ ຢູ່ພາຍໃນເມືອງໃຫ້ເປັນຂະບວນຟົດຟື້ນ, ເຊິ່ງມັນໄດ້ສະແດງອອກໃນຜົນສຳເລັດໃນໄລຍະຜ່ານມາ ເປັນຕົ້ນ ການຈັດຕັ້ງປະຕິບັດໃນ 15 ຄາດໝາຍ ສາມາດບັນລຸໄດ້ 11 ຄາດໝາຍ ເຊັ່ນ ອັດຕາເຂົ້າຮຽນຂອງເດັກ ປ.5 ປະຕິບັດໄດ້ 83.5 ສ່ວນຮ້ອຍ, ອັດຕານັກຮຽນເຂົ້າຮຽນໃໝ່ສຸດທິ ປ.1 ໄດ້ 99.9 ສ່ວນຮ້ອຍ, ອັດຕາເຂົ້າຮຽນໃໝ່ລວມ ປ.5 ໄດ້ 101.2 ສ່ວນຮ້ອຍ, ອັດຕາປະລະຂອງນັກຮຽນ ປ.1 ໄດ້ 5.7 ສ່ວນຮ້ອຍ, ອັດຕາປະລະຂອງນັກຮຽນຊັ້ນປະຖົມໄດ້ 2.5 ສ່ວນຮ້ອຍ, ອັດຕາຈົບຊັ້ນປະຖົມໄດ້ 95.2 ສ່ວນຮ້ອຍ, ອັດຕາເລື່ອນຂັ້ນ ປ.5 ຂຶ້ນ ມ.1 ໄດ້ 93.5 ສ່ວນຮ້ອຍ, ດັດຊະນີຄວາມສະເໝີພາບຍິງຊາຍ, ອັດຕາການເລື່ອນຊັ້ນ ປ.5 ຫາ ມ.1 ປະຕິບັດໄດ້ 0.99 ສ່ວນຮ້ອຍ, ອັດຕາປະລະການຮຽນຂອງນັກຮຽນຊັ້ນມັດທະຍົມຕອນຕົ້ນໄດ້ 11.9 ສ່ວນຮ້ອຍ ແລະ ບຳລຸງແຜນການສຶກສານອກໂຮງຮຽນ, ຝຶກອົບຮົມວິຊາຊີບໄດ້ 890 ຄົນ. ປູກຈິດສຳນຶກໃຫ້ນັກຮຽນເຂົ້າຮຽນສາຍວິຊາຕ່າງໆ ໃນໂຮງຮຽນວິຊາຊີບຂອງແຂວງໄດ້ 20 ໂຮງຮຽນ. ພ້ອມກັນນັ້ນກໍໄດ້ຕີລາຄາວຽກງານອື່ນໆ ທີ່ມີຜົນສຳເລັດດີຂຶ້ນຢ່າງຕໍ່ເນື່ອງ ແລະ ຜ່ານທິດທາງແຜນການໃນສົກປີຮຽນ 2025-2026. ຈາກນັ້ນໃນກອງປະຊຸມຍັງໄດ້ຜ່ານບົດວິໄຈປະສິດທິພາບຂອງຂະແໜງການສຶກສາທິການ ແລະ ກິລາ, ບົດວິໄຈຜົນການສອບເສັງສົກປີ 2024-2025, ການແກ້ໄຂນັກຮຽນປະລະ, ບັນຫາຄຸນນະພາບການສຶກສາ ແລະ ແນະນຳບັນດາໜ້າວຽກງານຂອງການສຶກສາຕື່ມອີກ. ພ້ອມນັ້ນ, ຜູ້ແທນກອງປະຊຸມກໍຍັງໄດ້ປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນຢ່າງກົງໄປກົງມາ ແລະ ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກຄະນະປະທານຕື່ມອີກ. ໃນວັນທີ 9 ກັນຍາ 2025 ນີ້ ທີ່ອົງການປົກຄອງແຂວງອຸດົມໄຊ ຕາງໜ້າໂດຍຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງ ແລະ ບໍລິສັດ KMN ກໍ່ສ້າງຕິດຕັ້ງໄຟຟ້າເຄຫະສະຖານຈຳກັດຜູ້ດຽວ ໄດ້ລົງນາມໃນສັນຍາວ່າດ້ວຍການຮ່ວມມືພັດທະນາປັບປຸງ, ປົກປັກຮັກສາ ແລະ ນຳໃຊ້ສວນອາຫານໜອງປາຊາວໜຸ່ມ ທີ່ບ້ານໜອງແມງດາ ເມືອງໄຊ ແຂວງອຸດົມໄຊ. ເຊັນສັນຍາສະບັບນີ້ມີອາຍຸ 20 ປີ ເລີ່ມແຕ່ວັນທີ 1 ມັງກອນ 2026 ຫາວັນທີ 31 ທັນວາ ປີ 2046 ຕາງໜ້າລົງນາມໂດຍ ທ່ານ ຄຳຈັນ ວາບົວແສງ ເລຂາຄະນະບໍລິຫານງານຊາວໜຸ່ມແຂວງອຸດົມໄຊ ແລະ ຝ່າຍບໍລິສັດ ໂດຍທ່ານນາງ ດາວວົງ ກອງມະນີ ປະທານບໍລິສັດ KMN ກໍ່ສ້າງ ຕິດຕັ້ງໄຟຟ້າເຄຫະສະຖານຈຳກັດຜູ້ດຽວ ໂດຍມີຫົວໜ້າ, ຮອງຫົວໜ້າພະແນກການທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ຈຸດປະສົງໃນການຈັດງານໃນຄັ້ງນີ້ ເພື່ອເປັນການຜັນຂະຫຍາຍພັດທະນາເສດຖະກິດສັງຄົມຂອງແຂວງ ແລະ ເຮັດໃຫ້ພື້ນຖານໂຄງລ່າງພາຍໃນສວນອາຫານດັ່ງກ່າວ ໄດ້ຮັບການບູລະນະຮັກສາ ແລະ ນຳໃຊ້ຢ່າງຍືນຍົງ. ບໍລິສັດ KMN ຈະລົງທຶນທັງໝົດ 4 ຕື້ກີບ ເພື່ອພັດທະນາປັບປຸງ ແລະ ສ້ອມແປງຊັບສິນຂອງລັດ, ລວມທັງການປັບປຸງຕຶກອາຄານເກົ່າ, ກໍ່ສ້າງຫ້ອງປະຊຸມ, ຮ້ານອາຫານ, ຮ້ານກາເຟ, ຕູບອາຫານ, ລ້ຽງປາ ແລະ ເຮືອຖີບຊົມວິວໃນໜອງປາ. ຫຼັງຈາກປີທີ 1 ບໍລິສັດຈະແບ່ງປັນຜົນປະໂຫຍດໃຫ້ແກ່ລັດ. ສັນຍາດັ່ງກ່າວໄດ້ກຳນົດສິດ ແລະ ພັນທະຂອງສອງຝ່າຍຢ່າງລະອຽດ ເພື່ອຮັບປະກັນການຈັດຕັ້ງປະຕິບັດໂຄງການໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໄດ້ຖະແຫຼງຂ່າວຜົນສຳເລັດຂອງກອງປະຊຸມດັ່ງກ່າວໃຫ້ຮູ້ວ່າ ກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໄດ້ດຳເນີນຢ່າງເປັນທາງການ ໃນລະຫວ່າງວັນທີ 9 ຫາວັນທີ 10 ກັນຍາ ປີ 2025 ຢູ່ທີ່ນະຄອນຫຼວງວຽງຈັນ. ກອງປະຊຸມໃນຄັ້ງນີ້ໄດ້ເປັນກຽດຕ້ອນຮັບ ສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ ແລະ ສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີຜູ້ແທນສົມບູນເຂົ້າຮ່ວມ 373 ສະຫາຍ ທີ່ເປັນຕົວແທນໃຫ້ສະມາຊິກສະຫະພັນແມ່ຍິງ ຈຳນວນ 1 ລ້ານກວ່າຄົນໃນທົ່ວປະເທດ ແລະ ມີແຂກຖືກເຊີນເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໄດ້ຢັ້ງຢືນເຖິງຄວາມຕັດສິນໃຈສູງຂອງຄະນະບໍລິຫານງານສູນກາງພັກສະຫະພັນແມ່ຍິງລາວ ໃນການສືບຕໍ່ນຳພາຊີ້ນຳຮອບດ້ານ ເພື່ອພັດທະນາການຈັດຕັ້ງສະຫະພັນແມ່ຍິງລາວ ໃນຖານະເປັນອົງການຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ ແລະ ໄດ້ພ້ອມກັນຄົ້ນຄວ້າຢ່າງເລິກເຊິ່ງ, ປະກອບຄຳເຫັນຢ່າງຕັ້ງໜ້າ ແລະ ເປັນເອກະສານຮັບຮອງເອົາລາຍງານການເມືອງ ແຜນພັດທະນາແມ່ຍິງລາວ 5 ປີ ແຕ່ປີ 2026 ຫາປີ 2030 ແລະ ບົດສຳຫຼວດການນຳພາຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ສະໄໝທີ 8 ເຊິ່ງໄດ້ຕີລາຄາດ້ານດີ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນຖອດຖອນໄດ້ ໃນການນຳພາຊີ້ນຳຕະຫຼອດສະໄໝໄລຍະ 5 ປີຜ່ານມາ. ພ້ອມກັນເປັນເອກະສານຮັບຮອງເອົາເນື້ອໃນສຳຄັນຄື ໄດ້ຮັບຮອງເອົາລາຍງານການເມືອງທັງສອງພາກ ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ ແຕ່ປີ 2026 ຫາປີ 2030 ເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າ, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ ແຕ່ປີ 2026 ຫາປີ 2030 ເຊິ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ, ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9 ສືບຕໍ່ຮັກສາ ແລະ ປະຕິບັດ. ຄຳຂວັນ ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ຂໍ້ແຂ່ງຂັນສາມດີຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ. ຜູ້ແທນກອງປະຊຸມໃຫຍ່ໄດ້ຮັບຟັງການປະກອບຄຳເຫັນຈາກຄະນະພັກ, ຄະນະນຳຂອງກະຊວງ, ອົງການ ແລະ ແຂວງ ທີ່ໄດ້ຕີລາຄາຢ່າງຖືກຕ້ອງ ແລະ ໄດ້ພ້ອມກັນໃຊ້ສິດປະຊາທິປະໄຕ, ປ່ອນບັດເລືອກຕັ້ງ ແລະ ຮັບຮອງເອົາຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ສະໄໝທີ 9 ຈຳນວນ 61 ທ່ານ, ເຊິ່ງລ້ວນແລ້ວແຕ່ແມ່ນຜູ້ມີມາດຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງປະກອບດ້ວຍຜູ້ເກົ່າ, ຜູ້ໃໝ່, ຜູ້ອາວຸໂສ, ຜູ້ກາງ ແລະ ຜູ້ໜຸ່ມແໜ້ນ. ກອງປະຊຸມຈັດຂຶ້ນໃນວັນທີ 10 ກັນຍາ 2025 ຢູ່ທີ່ອົງການໄອຍະການປະຊາຊົນສູງສຸດ, ໂດຍພາຍໃຕ້ການເປັນປະທານຂອງພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ປະທານຄະນະກຳມະການອະໄພຍະໂທດລະດັບຊາດ, ມີທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ຮອງປະທານຄະນະກຳມະການອະໄພຍະໂທດລະດັບຊາດຜູ້ປະຈຳການ, ພ້ອມດ້ວຍກອງເລຂາຄະນະກຳມະການອະໄພຍະໂທດລະດັບຊາດເຂົ້າຮ່ວມ. ທ່ານ ໄຊຊະນະ ໂຄດພູທອນ ໄດ້ຂຶ້ນຜ່ານບົດລາຍງານຄົ້ນຄວ້າພິຈາລະນາ ການສະເໜີຂໍອະໄພຍະໂທດ ແລະ ອະໄພຍະໂທດຫຼຸດຜ່ອນໂທດ ໃຫ້ແກ່ນັກໂທດປະຈຳປີ 2025 ໂດຍໄດ້ຍົກໃຫ້ເຫັນຜົນສຳເລັດ ແລະ ຂໍ້ຄົງຄ້າງທີ່ຄະນະກຳມະການອະໄພຍະໂທດແຕ່ລະຂັ້ນ ໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານອະໄພຍະໂທດໃນໄລຍະຜ່ານມາ, ຮັບປະກັນໄດ້ຄວາມຖືກຕ້ອງສອດຄ່ອງຕາມລັດຖະບັນຍັດຂອງປະທານປະເທດ ວ່າດ້ວຍການໃຫ້ອະໄພຍະໂທດ, ເຊິ່ງສະແດງອອກຄື ນັກໂທດທີ່ໄດ້ຮັບການໃຫ້ອະໄພຍະໂທດຕາມລັດຖະດຳລັດຂອງປະທານປະເທດປະຈຳປີ 2025, ຈຳນວນນັກໂທດທີ່ສະເໜີຂໍໃຫ້ອະໄພຍະໂທດມີ 2,867 ຄົນ, ຍິງ 364 ຄົນ, ຕ່າງປະເທດ 59 ຄົນ, ຍິງເຈັດຄົນ. ນັກໂທດທີ່ສະເໜີຂໍໃຫ້ອະໄພຍະໂທດຫຼຸດຜ່ອນໂທດ 2,640 ຄົນ, ຍິງ 334 ຄົນ, ຕ່າງປະເທດ 58 ຄົນ, ຍິງເຈັດຄົນ. ນັກໂທດທີ່ຂໍໃຫ້ອະໄພຍະໂທດປ່ອຍຕົວ 227 ຄົນ, ຍິງ 30 ຄົນ, ຕ່າງປະເທດໜຶ່ງຄົນ. ພ້ອມນັ້ນ, ຄະນະກຳມະການອະໄພຍະໂທດແຕ່ລະຂັ້ນ ຍັງໄດ້ຊຸກຍູ້ໃຫ້ກັບພະແນກຍຸຕິທຳໃນຂອບເຂດທົ່ວປະເທດ ໃນການເກັບຄ່າປັບໃໝ ແລະ ຄ່າເສຍຫາຍທາງແພ່ງ ທີ່ນັກໂທດຊຳລະໃນບັນຄົ້ນຄວ້າສະເໜີໃຫ້ອະໄພຍະໂທດປະຈຳປີ 2025 ມີຄ່າເສຍຫາຍທາງແພ່ງ 3 ຕື້ກວ່າກີບ, ຄ່າປັບໃໝທາງອາຍາ 10 ຕື້ກວ່າກີບ, ຍົກໃຫ້ເຫັນດ້ານອ່ອນຂໍ້ຄົງຄ້າງຈຳນວນໜຶ່ງ ທີ່ຈະຕ້ອງໄດ້ສືບຕໍ່ແກ້ໄຂໃຫ້ຕົກໄປໃນປີ 2026. ໃນກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ ເພື່ອເຮັດໃຫ້ການຈັດຕັ້ງ ແລະ ການເຄື່ອນໄຫວວຽກງານໃຫ້ອະໄພຍະໂທດມີປະສິດທິພາບ, ຮັບປະກັນນະໂຍບາຍມະນຸດສະທຳ, ສຶກສາອົບຮົມນັກໂທດໃຫ້ເຫັນໄດ້ແນວທາງນະໂຍບາຍອັນຖືກຕ້ອງເປັນທຳຂອງລັດ.